ນີ້ເຕັກນິກການຢາຍຫີນພີ່ນ້ອງ ຢາຍໂຕເກັບງານໂຕມັນອັນຢູ່ລິມໆນີ້ເນາະ. ທາງຮ່ອມພີ່ນ້ອງ ຮ່ອມນ້ອຍໆກໍສາມາດເຮັດໄດ້ຢ່າງສວຍງາມເລີຍ. ນີ້ມີພະແນກອະນາໄມໄປພ້ອມ ເພື່ອຄວາມລະອຽດ. ເອົາ ສືບຕໍ່ ກຽມທີ່ຈະລາດຢາງພີ່ນ້ອງ. ອັນດັບແລກເພິ່ນກໍຈະອະນາໄມ ກໍຈະເອົາລົມເປົ່າແບບນີ້ແຫຼະພີ່ນ້ອງເອີຍ ອະນາໄມ ກຽມເພື່ອທີ່ຈະລາດຢາງນັ້ນເອງ ພາຍໃນຫ້ອງ. ເສັ້ນທາງບ້ານທ່ານອນພີ່ນ້ອງເອີຍ ມາເບິ່ງຄວາມຄືບໜ້າ ມາເບິ່ງຂັ້ນຕອນເພິ່ນລາດຢາງພີ່ນ້ອງ ເພິ່ນລາດຢາງແລ້ວກະໂຮຍຫີນຢູ່ໃນພື້ນທີ່ຂອງເຂດບ້ານທ່າງ່ອນເຮົາ ຄວາມຄືບໜ້າ ຖືວ່າມື້ນີ້ເປັນມື້ສຳເລັດເນາະ ຫຼັງຈາກທີ່ເພິ່ນເຮັດມາສ່ວນໃດສ່ວນໜຶ່ງແລ້ວ ແຕ່ວ່າມື້ນີ້ມາເກັບລາຍລະອຽດ ເກັບງານ. ດຽວຈະພາທຸກທ່ານເບິ່ງຂັ້ນຕອນ ແລະກະວິທີລາດຢາງ ແລະກະໂຮຍຫີນຄຸກອີກທີໜຶ່ງພີ່ນ້ອງເອີຍ ຢູ່ເຂດບ້ານທ່າງ່ອນເຮົາ. ມາແລ້ວ ກຳລັງຕັ້ງລຳ ກຽມທີ່ຈະໂຮຍຫີນ ຕາມກັນມາເລີຍ ລົດດຳສອງຄັນ. ຮ່ອມມັນແຄບພີ່ນ້ອງ ຕ້ອງໄດ້ຈົກຫຼາຍເທື່ອ ເປັນຮ່ອມນ້ອຍພາຍໃນໝູ່ບ້ານ. ເອົາມາຊ້ຳຮ່ອມນີ້ແຫຼະພີ່ນ້ອງ ຮ່ອມຊາຍແດນລະຫວ່າງທ່າງ່ອນກັບທ່າສະຫວ່າງນີ້ແຫຼະ. ຈຸດເກົ່າຈຸດເດີມ ເບື້ອງຊ້າຍກໍເຂດບ້ານທ່າງ່ອນເນາະ ສ່ວນເບື້ອງຂວາມືນີ້ກໍຈະເປັນເຂດບ້ານທ່າສະຫວ່າງ ຢູ່ໃນຂອບເຂດເມືອງໄຊທານີພີ່ນ້ອງ. ສຳເລັດເສັດສິ້ນແທ້ໆມື້ນີ້ນະ ເພາະວ່າຍັງເຫຼືອແຕ່ພາຍໃນຮ່ອມນີ້. ດຽວເຮົາຈະເອົາບັນຍາກາດການໂຮຍແຮ່ ໂຮຍຫີນຄຸກໃຫ້ເບິ່ງອີກເທື່ອໜຶ່ງ ຂັ້ນຕອນສຸດທ້າຍ ຮ່ອມສຸດທ້າຍຂອງບ້ານທ່າງ່ອນ ສຳລັບຊັ້ນທີໜຶ່ງເດີ ອັນບໍ່ແມ່ນຊັ້ນທີສອງ ຈະເປັນການໂຮຍຫີນຊັ້ນທຳອິດ ເພາະວ່າທັງໝົດຈະມີແບບລາດຢາງສອງຊັ້ນເດ້ ແຕ່ວ່າອັນນີ້ຈະເປັນຊັ້ນໜຶ່ງ. ຖອຍຫຼັງຍາວໆເລີຍ ສຳລັບລົດສີດຢາງ ລົດສີດຢາງມາຕອຍອັນນີ້ນະ. ມາເບິ່ງເຕັກນິກອີກຂັ້ນຕອນໜຶ່ງພີ່ນ້ອງເອີຍ. ສ່ວນທາງດ້ານໜ້າເຮົາຈະເປັນຖະໜົນໃຫຍ່ ຖະໜົນໝາຍເລກ 10 ເນາະ ສ່ວນຈຸດນີ້ຈະເປັນຮອຍຕໍ່ລະຫວ່າງທ່າງ່ອນກັບທ່າສະຫວ່າງ. ກຳລັງຕຽມທີ່ຈະສີດຢາງກ່ອນ ແລ້ວຈັ່ງໂຮຍຫີນ. ສ່ວນເສັ້ນທາງສາຍລວມສາຍໃຫຍ່ແຄມງື່ມຫັ້ນ ເພິ່ນຢາຍໄປຮຽບຮ້ອຍແລ້ວ ຍັງເຫຼືອແຕ່ສະເພາະຮ່ອມນີ້ຮ່ອມດຽວເທົ່ານັ້ນເດ້. ລ້ຽວຂວາໄປທາງນີ້ກໍໄປທາງຂ້າມຂົວບ້ານໄຮ່ ຂົວນ້ຳງື່ມໄປທາງບ້ານເກິນລະພີ່ນ້ອງເອີຍ ທາງເສັ້ນນີ້. ສ່ວນກັບມາທາງເບື້ອງຊ້າຍມາທາງນີ້ກໍຈະເຂົ້າໄປໃນວຽງນັ້ນເອງເນາະ. ສ່ວນແລ່ນຊື່ກໍໄປພຸ້ນ ກໍໄປເຂດຂ້າມຂົວນ້ຳເຄັມໄປທາງບ້ານນາຄູນ ຂຶ້ນໄປຫາເມືອງນາຊາຍທອງ. ສຳລັບເສັ້ນທາງດ້ານໜ້າທີ່ເຮົາເຫັນນີ້ ສ່ວນຈຸດນີ້ກໍເປັນທາງຮ່ອມທີ່ເຮົາກຳລັງຈະທຳການເທ ທາງໂຄງການເພິ່ນກຳລັງກຽມມາຈະລາດຢາງໃຫ້. ເຕັກນິກຂອງເພິ່ນກໍຈະມີຖັງແກັດມາພ້ອມເດ້ພີ່ນ້ອງ. ເພິ່ນກຳລັງເຂົ້າໄປຈຸດໄຟ ເຂົ້າໄປຈຸດໄຟເພື່ອຈະເພີ່ມຄວາມຮ້ອນໄປເລື້ອຍໆຫັ້ນລະ ຄິດວ່າເດ້ ຂັ້ນຕອນຂອງເພິ່ນ. ບ້ານທ່າສະຫວ່າງ ຮ່ອມ 10 ເບື້ອງນີ້ຈະເປັນເຂດທ່າສະຫວ່າງເນາະ ແຕ່ວ່າຄັນເບື້ອງຂວາມືເຮົານີ້ກໍຈະເປັນບ້ານທ່າງ່ອນ. ໂອ້ ລົດສີດຢາງເພິ່ນກະສຸດຍອດເລີຍພີ່ນ້ອງເອີຍ ກະບໍ່ໃຫຍ່ພໍປານໃດເນາະ ເປັນລົດຂະໜາດກາງ ກຳລັງຕຽມ. ດຽວເຮົາມາເບິ່ງຂັ້ນຕອນການສີດຢາງມາຕອຍຂອງເພິ່ນພີ່ນ້ອງ. ກຳລັງທົດລອງ ກຳລັງເທສ ກຳລັງເທສ ກຳລັງຕັ້ງເຊັກລະດັບປະລິມານ ລົງຫຼາຍລົງໜ້ອຍປະມານນີ້ມັ້ງ. ຊຶບ ໄປແລ້ວບາດ ສຸດຍອດບໍ່ພີ່ນ້ອງ? ລົດສີດຢາມາຕ່ອຍເພິ່ນກໍຈະນຳໜ້າໄປປະມານນີ້ແຫຼະພີ່ນ້ອງ. ຫຼັງຈາກນັ້ນລົດດິນເພິ່ນກໍໂຣຍຕາມຫຼັງມາເລີຍ. ນີ້ ໂອ້ ເຕັມຄາຣາເບວເລີຍ. ໂຊເຟີຮ້ອຍບໍ່? ບຽດແບບລິມໆເລີຍ. ໂອ້ ໃສ່ກັບຕົ້ນໝາກມ່ວງພຸ້ນ. ລົດສີດຢາງກໍນຳໜ້າໄປປະມານນີ້ແຫຼະ. ກະມັນເປັນພຽງທາງຮ່ອມພາຍໃນຊຸມຊົນພີ່ນ້ອງ ທາງຮ່ອມພາຍໃນໝູ່ບ້ານຊື່ໆເນາະ. ກະເພິ່ນກໍຈະລາດຢາງປະມານສ່ຳນີ້ກໍຖືວ່າໂອເຄ. ອັນນີ້ກໍເປັນພຽງເຟືອກທຳອິດເນາະ ເຟືອກທີໜຶ່ງ ເຟືອກແລກນັ້ນເອງ. ທັງໝົດເພິ່ນກະແຜນການເພິ່ນຈະມີສອງຊັ້ນພີ່ນ້ອງ. ແລ້ວກໍຈະມີອີກທີມໜຶ່ງຄອຍແປງຕາມຫຼັງ ໃສ່ຄາດກວາດເພື່ອບ່ອນໃດມັນບໍ່ລະອຽດຫັ້ນນະ ເພິ່ນກໍຈະແປງຕື່ມ. ສ່ວນລົດສີດຢາງມາຕ່ອຍເພິ່ນກໍຈະແລ່ນຊະລໍຖ້າໄປເລື້ອຍຫັ້ນນະ ບໍ່ໄດ້ເວັ້ນໄລຍະຫ່າງພໍປານໃດເດ້ພີ່ນ້ອງ. ເພິ່ນກໍຈະຄ່ອຍໆສີດນຳໜ້າໄປ ແລ້ວກໍລົດຫີນເພິ່ນກໍຢາຍຕາມຫຼັງປະມານນີ້. ສ່ວນຫຼາຍກໍຈະເປັນທາງຮ່ອມພາຍໃນໝູ່ບ້ານ ອາດຈະບໍ່ມີລົດໃຫຍ່ແລ່ນຫຼາຍພໍປານນັ້ນນະ. ຮ່ອມນີ້ກໍເຮັດແຄບໄປຕາມແຄບນັ້ນແຫຼະພີ່ນ້ອງ. ຮ່ອມມີສ່ຳໃດກໍເຮັດສ່ຳນັ້ນ ແຕ່ວ່າບາດດຽວມາເຖິງຈຸດນີ້ຢາກແຄບໆໜ້ອຍໜຶ່ງ ແລ້ວບັດນັ້ນເພິ່ນກໍຈັ່ງມາໄລ່ເກັບຕາມຫຼັງ. ທີມງານກໍຈະມີຢູ່ສາມສີ່ຄົນ ຄອຍອຳນວຍຄວາມສະດວກໃຫ້ກັບທີມງານເພິ່ນນັ້ນເອງ. ມາເຖິງຈຸດຮອຍຕໍ່ພີ່ນ້ອງເອີຍ ກໍມີແຕ່ສ່ຳນີ້ເນາະ ສຳລັບຮອຍຕໍ່. ສ່ວນໂຊນນີ້ເພິ່ນກໍຮຽບຮ້ອຍໄປ. ໂອ້ ລົດບົດເພິ່ນມາ ລົດບົດເພິ່ນມາລໍຖ້າ ເພື່ອທີ່ຈະຍ່ຳ. ສ່ວນທາງດ້ານໜ້າເຮົານີ້ກໍລົງໄປຫາເຮືອນແພ. ນີ້ຮ້ານປາເສີດ ຄອຍອຳນວຍຄວາມສະດວກ ເຈ້ທອນຢູ່ທາງດ້ານນີ້ເດ້. ເພິ່ນຍິ້ມ ເພິ່ນດີໃຈເດ້ ເພິ່ນຈະໄດ້ທາງງາມຕໍ່ໜ້າຮ້ານເພິ່ນນະ. ເພິ່ນດີໃຈແລ້ວ ປາເສີດເດ້ ເຂົາເຈົ້າມາເຮັດທາງໃຫ້ສວຍງາມເລີຍ. ຄ້າຂາຍກະດີໄປໜ້າເດ້ ບັດນີ້ມີທາງດີແລ້ວເດ້. ໂອ້ ສຸດຍອດແລ້ວພີ່ນ້ອງເອີຍ ທີມງານແໜ້ນໜາ ສຳລັບອ້າຍນ້ອງເຮົາ. ຂອບອົກຂອບໃຈ ຊົມເຊີຍທາງບໍລິສັດຜູ້ຮັບເໝົາເພິ່ນເອົາໃຈໃສ່ເນາະ ຊ່ວຍກັນຫຼາຍ. ຖອຍຫຼັງຄືນໄປເກັບອີກສ່ວນທີ່ເຫຼືອ ເພາະວ່າຮູ້ສຶກວ່າມາມື້ກີ້ນີ້ຍັງບໍ່ທັນໄດ້ເຕັມຮ່ອມດີເນາະ ຢູ່ທາງພຸ້ນ ຢູ່ທາງປາກຮ່ອມ ຢູ່ທາງປາກຮ່ອມຕິດກັບທາງໃຫຍ່ ຕອນຊ່ວງທຳອິດເພິ່ນລົງມາ ກໍຍັງເຫຼືອຈຸດນັ້ນ ເພິ່ນຍັງບໍ່ທັນໄດ້ເຕັມຮ່ອມມາ. ດຽວເຮົາຈະໄປເບິ່ງວິທີເກັບງານຂອງເພິ່ນອີກເທື່ອໜຶ່ງ ວ່າເພິ່ນຈະເກັບລັກສະນະໃດ. ເອົາ ພໍດີລົດບົດນີ້ຖອຍຫຼັງມາເລີຍ ຕຽມຍ່ຳຫັ້ນເອງເນາະ. ສ່ວນທີ່ເຫຼືອອີກສ່ວນໜ້ອຍນີ້ ເພິ່ນກະປັບລະດັບເອົາລົງສະເພາະວົງແຄບໆເນາະ. ເດ້ ສາມາດປັບໄດ້ ຕົວໃດມັນອອກມາກວ້າງຫຼາຍ ເພິ່ນກໍປັບໃຫ້ມັນລົງໜ້ອຍໆນະ ລົງປະມານເມດປາຍ ປະມານເມດ 50 ຄວາມກວ້າງນັ້ນເອງເນາະ ສຳລັບເຄື່ອງສີດຢາງຂອງເພິ່ນນະ. ສຸດຍອດເລີຍ. ຫຼັງຈາກນັ້ນລົດຫີນມັນກໍໂຣຍມາ ຕາມມາຄືກັນ ເຊີບ. ທີມງານພີ່ນ້ອງເຮົາຢູ່ເທິງກະບະນີ້ສອງຄົນເລີຍ ໄວລຸ້ນ. ສ່ວນຮອຍຕໍ່ເຄິ່ງກາງນີ້ ມັນອາດຈະທັບກັນ ເຮັດໃຫ້ເປັນສູງກາງກໍພໍດີລະພີ່ນ້ອງເອີຍ ທາງສູງກາງ. ຮູ້ສຶກວ່າຫີນກໍຈະໝົດພໍດີ ດຽວເພິ່ນກໍຈະມີລົດມາເພີ່ມອີກຄັນໜຶ່ງ. ຮູ້ສຶກວ່າເພິ່ນຈະມາສອງລົດດຳເດ້ ມາເກັບງານນີ້ນະ ມາປິດສາກງານຮ່ອມເຂດບ້ານທ່າງ່ອນພີ່ນ້ອງ ເມືອງໄຊທານີເຮົານີ້ເອງພີ່ນ້ອງເອີຍ. ຮູ້ສຶກວ່າຈະໝົດເປັນທີ່ຮຽບຮ້ອຍມັ້ງ ນີ້ເອົາ. ຫີນຢູ່ເທິງດຳຫັ້ນໝົດແລ້ວ ແຕ່ວ່າໃນກະບະຫັ້ນຍັງ ກໍຈະໂຮຍຕື່ມມາແບບນີ້ເລີຍ. ສ່ວນຈຸດປາກຮ່ອມ ຮ່ວມຈຸດສາມແຍກລວມກັນ ໂຕເຂດລິມງື່ມນີ້ກໍພໍດີເຕັມຮ່ອມເລີຍພີ່ນ້ອງເອີຍ. ຈຸດນີ້ຖືວ່າຢູ່ກັບ ມາຈອດກັນກັບສາຍນ້ຳງື່ມ ເພາະວ່າຈຸດນີ້ເພິ່ນສຳເລັດໄປໃນມື້ວານນີ້ລະ ມື້ນີ້ເພິ່ນກໍເລີຍມາຊ້ຳອີກສະເພາະຮ່ອມນີ້ຊື່ໆ. ນີ້ ເສັ້ນທາງລວມ ໂອ້ ຮູ້ສຶກວ່າຈະຍາວແລ້ວຮຽບຮ້ອຍ ສະອາດສວຍງາມ ເຂດບ້ານທ່າງ່ອນເຮົາພີ່ນ້ອງເອີຍ. ແລ້ວສະເທື່ອເນາະ ເສັດໄປສັກທີ. ນີ້ບັນຍາກາດສາຍນ້ຳງື່ມ ຕິດກັນກັບຮ້ານປາເສືອຈຸດນີ້ ຖືວ່າສຳເລັດເສັດສິ້ນພີ່ນ້ອງເອີຍ. ຢູ່ໃນທາງລຽບແຄມງື່ມເຂດບ້ານທ່າງ່ອນເຮົາ ທາງທີ່ລົງໄປຫາເຮືອນແພ. ດຽວຈັກໜ້ອຍໜຶ່ງ ຂ້າພະເຈົ້າຊິລົງພາທຸກທ່ານໄປເບິ່ງຈຸດທີ່ວ່າແລ່ນລົງໄປຫາຮ້ານອາຫານອຸ່ນຄຳ ຢູ່ເຂດເຮືອນແພຢູ່ແຄມງື່ມນະ ລິມງື່ມອີກເທື່ອໜຶ່ງ. ມີແຕ່ໄອ້ບ່າວນ້ອຍ ທີມງານນີ້ ໂອ້ຍ ເຂົ້າໄປຍຳພາຍໃນຮ່ອມພຸ້ນລະພີ່ນ້ອງເອີຍ. ເອົາ ດຽວເຮົາຈະມາເບິ່ງໂຕເວລາເພິ່ນປະກອບກະບະຫີນຕິດໃສ່ກັບຂອບລໍ້ຂອງລົດດຳອີກເທື່ອໜຶ່ງ. ນີ້ ແຕ່ຖອຍເພິ່ນນະພີ່ນ້ອງ ຮ້ອຍບໍ່? ຫຼີກທາງໜ້ອຍ ລົດກຳລັງຖອຍ. ເອົາ ຫຼັງຈາກນັ້ນໄດ້ພໍດີປັບ ແລ້ວກໍຍົກໃສ່ປຶບ ປັບ ຟາກນັ້ນສອງຄົນ ຟາກນີ້ສອງຄົນ ເອົາ ປຶບ ແລ້ວກໍຫັນໂຕລັອກ ຫັນກຽວໂຕນີ້ລັອກເຂົ້າໄປ ໜີບເຂົ້າໄປ ຫັນໜີບເຂົ້າໄປ ເພື່ອບໍ່ໃຫ້ມັນອອກຫັ້ນເອງເນາະ. ຮຽບຮ້ອຍບໍ່? ເບື້ອງນີ້ກໍຄືກັນ ຮຽບຮ້ອຍ. ແລ່ນເພື່ອເຊັກລະດັບໃຫ້ມັນເຂົ້າກັນດີໆຫັ້ນແຫຼະ ເພິ່ນຕ້ອງເຄື່ອນລົດໜ້ອຍໜຶ່ງ. ໂອ້ ຢາກສຳພາດເດ້ ມີຄວາມສຸກນີ້ໄດ໋ ເຂົາມາເຮັດທາງຢາງໃຫ້ໜ້າບ້ານແບບນີ້ນະ ດີໃຈບໍ່? ບໍ່ດີໃຈປານໃດ ບໍ່ໄດ້ຫົດນ້ຳ ບໍ່ໄດ້ຫົດນ້ຳຫວາ? ໂອ້ຍ ຕາຍແລ້ວບາດນີ້ ປາເສີດວ່າ ໂອ້ຍ ບໍ່ມີວຽກເຮັດວ່າຊັ້ນເດ ບໍ່ໄດ້ຫົດນ້ຳ. ເອົາເງິນໄປໄວ້ໃສ ເງິນຄ່ານ້ຳບາດ ພຸ້ນນະ. ຜ່ານມາແຕ່ລະມື້ນະພີ່ນ້ອງເອີຍ ເພິ່ນຫົດນ້ຳເຊົ້າແລງເດ້ ໜ້າບ້ານເພິ່ນນີ້ 20 ປີແລ້ວ. ຫົດນ້ຳມາ 20 ປີແລ້ວແມ່ນບໍ່ອ້າຍ? ບັດນີ້ບໍ່ໄດ້ຫົດແລ້ວແມ່ນບໍ່? ເອົາເງິນໄປຝາກທະນາຄານ ໂອ້ ໄດ້ຫຼາຍແລ້ວ. ໂອ້ ເສຍໃຈວ່າຊັ້ນ ແຕ່ບໍ່ໄດ້ຫົດນ້ຳໃສ່ທາງ ວ່າເພິ່ນປູທາງຢາງໃຫ້. ໂອ້ ຊົມເຊີຍ ຊົມເຊີຍ. ດີເຈີເຮງ ກໍລູກສາວເພິ່ນ 35 ປີ ຫາກໍເຫັນທາງຢາງປີນີ້ວ່າຊັ້ນເດ້. ຊົມເຊີຍໃຫ້ເພິ່ນແດ່. ຂໍຊົມເຊີຍທີມງານຜູ້ຮັບເໝົາ ເອົາໃຈໃສ່ ແລ້ວທັນກ່ອນລະດູຝົນຈະເຂົ້າມາ ວ່າຊັ້ນຕໍ່ໄປເນາະ. ໂອ້ ເກທອນນີ້ຍິ້ມແກ້ມປິເລີຍແຫຼະ ຢູ່ຫັ້ນນະ. ເດີ ພັດທະນາໃໝ່. ຕໍ່ມາແລ້ວກໍເປັນວຽກລົດຈົກເດ້ ຈັ່ງລະບໍ່ ຮ້ອນນະ ວຽກລົດບົດພີ່ນ້ອງ. ລຸ້ນເກົ່າກຶກນີ້ແຫຼະ ປະມານສອງສາມຖ້ຽວພຸ້ນແຫຼະ ເພິ່ນຊິແລ່ນຍ່ຳຢູ່ນີ້ ກັບໄປກັບມານີ້ແຫຼະ ໃຄແຕ່ວ່າຮ່ອມນ້ອຍດອກ ຮ່ອມສັ້ນຢູ່. ນີ້ ມີຫ້າ ມີເກົ້າພີ່ນ້ອງ ທາງຫຼັງຫ້າ ທາງໜ້າລະສີ່ ເປັນເກົ້າຕີນນັ້ນເອງ. ເອົາ ເດີນໜ້າມາແລ້ວກໍແລ່ນເຂົ້າໄປອີກ ຢູ່ປະມານນີ້ແຫຼະ ຍ່ຳຈົນມັນແໜ້ນພຸ້ນແຫຼະ ໄອ້ບ່າວເອີຍ. ເອົາໃຫ້ຄັກໆໂລດ ບ້ານທ່າງ່ອນເຮົານີ້ນະ ເອົາມັນແໜ້ນຕຶບໂລດ. ເສັ້ນທາງຮ່ອມກໍໄດ້ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ດຽວຈັກໜ້ອຍເຮົາຈະພາຍ່າງລົງໄປເບິ່ງ ພຸ້ນແຫຼະ ທາງລົງທ່າບັກເກົ່າ ຢູ່ເຂດເຮືອນແພເຮົາພຸ້ນແຫຼະ. ເອົາ ເບິ່ງວິວສາຍນ້ຳງື່ມກ່ອນແປັບໜຶ່ງພີ່ນ້ອງ ສະພານຂ້າມແມ່ນ້ຳງື່ມເນາະ ເຂດບ້ານທ່າງ່ອນ ທ່າສະຫວ່າງ. ພໍດີເພິ່ນມາເທ ເພິ່ນລາດຢາງມາຈຸດນີ້ ກໍເລີຍຂຶ້ນມາເບິ່ງສາຍນ້ຳງື່ມໄປນຳ. ຮ່ອມນ້ອຍໆແບບນີ້ເພິ່ນກໍເທຄືກັນພີ່ນ້ອງເດ້. ນ້ອຍກໍເຮັດໄປຕາມນ້ອຍຫັ້ນລະຫວາ. ໄຄກວ່າເປັນຂີ້ຝຸ່ນ ຫຼືວ່າເປັນຂີ້ຕົມເປິເປື້ອນຫັ້ນລະຫວາເນາະ. ເພິ່ນເຮັດໃຫ້ມາສ່ຳໃດກໍດີທົ່ວບອກ. ໂອເຄ ເສັ້ນທາງທີ່ວ່າແລ່ນມາຈາກສົ້ນຂົວ ດຽວໃຫ້ເພິ່ນເທມາ ເຮົາຈະຍ່າງກັບພາທຸກທ່ານໄປເບິ່ງອີກທີໜຶ່ງ. ສະບາຍແທ້ພີ່ນ້ອງເອີຍ ທາງລຽບແຄມງື່ມ. ທາງລຽບແຄມງື່ມເຮົານີ້ກະສວຍງາມແລ້ວບັດນີ້. ເວລາມາທ່ຽວ ມາຫຼິ້ນມາທ່ຽວ ຫຼືວ່າມາກິນອາຫານຢູ່ແຖວຮ້ານອາຫານເຮືອນແພນີ້ກະສຳບາຍ ບໍ່ມີຂີ້ຝຸ່ນ. ຫຼັງຈາກທີ່ຜ່ານມານີ້ ໂທ້ ພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ ທາງເສັ້ນນີ້ນີ້ນະ ທັງຂີ້ຕົມ ທັງເປິເປື້ອນນ້ຳຂັງເດ້. ເວລາເຮົາມາຫຼິ້ນມາທ່ຽວພາຍໃນຮ້ານອາຫານ ຫຼືວ່າສະພານຂົວຂ້າມແມ່ນ້ຳງື່ມນີ້ນະ. ໂອ້ ແລ່ນອອກຈາກສົ້ນຂົວນ້ຳງື່ມພຸ້ນລະພີ່ນ້ອງ. ມາແລ້ວ ຈ່າຍເອົາ ຈຶບ ມາເຖິງຈຸດນີ້ໜ້ອຍ ດຽວເພິ່ນກໍປິດ. ຈ່າຍມາເຖິງຈຸດນີ້ແລ້ວເພິ່ນປິດ ເພາະວ່າມັນແຄບແລ້ວ. ເດ້ ອັນນີ້ຈຸດແຄບໆ ພີ່ນ້ອງ. ຈຸດແຄບໆ ກະປະມານນີ້ເລີຍ. ເອົາບົວຫົດເອົານີ້ ຮູ້ສຶກວ່າຈະລະອຽດ ແລ້ວມັນຈະອີ່ມດີກວ່າເດ້ ເດ້. ຢ່າມາຕ່ອຍເດ້ພີ່ນ້ອງເອີຍ ເຈີແດດນີ້ໂພງຂຶ້ນແລ້ວເດ້ນີ້ເດ້. ເຕັກນິກຂອງເພິ່ນກໍຢູ່ປະມານນີ້ແຫຼະພີ່ນ້ອງ. ຫຼັງຈາກນັ້ນເພິ່ນກໍເອົາຫີນມາໂຣຍອີກເທື່ອໜຶ່ງ. ມາແລ້ວ ນີ້ທີມງານເຄຍມາໃສ່ແຄມໆນີ້ ໃຫ້ມັນອອກທາງແຄມໆນີ້ຫຼາຍກວ່າປະມານນັ້ນນະ. ສ່ວນເບື້ອງນັ້ນໃຫ້ມັນອອກໜ້ອຍໆ ເບື້ອງທີ່ວ່າມີແລ້ວຫັ້ນເນາະ. ສຸດຍອດບໍ່ພີ່ນ້ອງ? ດຽວຫຼັງຈາກນັ້ນເຮົາຈະພາທຸກທ່ານໄປເບິ່ງຈຸດທີ່ວ່າເພິ່ນສິ້ນສຸດເນາະ ຢູ່ພຸ້ນເຂດສົ້ນຂົວ ນີ້ກຳລັງເທຢາຍໄປໃໝ່ໆ ປະມານນີ້ເລີຍ. ສະບາຍແລ້ວບາດນີ້ ເວລາມາທ່ຽວຫຼິ້ນທ່ຽວດື່ມຢູ່ເຂດເຮືອນແພ. ຊຶບ ຈຸດນີ້ສະຖານທີ່ຈອດລົດຂອງ ບ່ອນຈອດລົດຂອງຮ້ານອາຫານເພິ່ນພີ່ນ້ອງ. ນີ້ ມາເຖິງຈຸດນີ້ເລີຍ ສຳລັບເສັ້ນທາງ. ສ່ວນທາງເສັ້ນລຸ່ມກໍທາງລົງໄປທ່າບັກ ໄປຮ້ານອາຫານແຕ່ລະຮ້ານຫັ້ນນະ ຮ້ານອາຫານເມືອງລາວ ຫຼື ອຸ່ນຄຳ ກໍສາມາດ ເສັ້ນນີ້ຈະເປັນເສັ້ນທາງເສັ້ນລຸ່ມເນາະ. ສ່ວນທາງນີ້ກໍເປັນເສັ້ນທາງ ທາງຂຶ້ນເທິງ ທາງເໜືອ ທາງດ້ານບົນ. ດຽວເຮົາຈະພາຍ່າງໄປເບິ່ງຈຸດທີ່ວ່າທາງໃຫຍ່ ທາງລວມ ເສັ້ນທາງຂົວຂ້າມແມ່ນ້ຳງື່ມພີ່ນ້ອງ. ໂອ້ ແລ່ນໄປພຸ້ນແຫຼະ ໄປທາງບ້ານເກີນພຸ້ນແຫຼະ ທາງນີ້ນະ ຂ້າມນ້ຳງື່ມໄປ ແລ້ວກໍໄປທາງບ້ານເກີນ. ນີ້ເດ້ ເສັ້ນທາງທີ່ວ່າກຳລັງເຮັດມາ. ສະຫຼຸບແລ້ວເອົາມາໄດ້ສ່ຳນີ້ແຫຼະພີ່ນ້ອງ ກໍຍັງດີ ເພາະວ່າຈຸດຮ້ານອາຫານຂອງເພິ່ນນີ້ຈະເປັນພື້ນຊີເມັນແລ້ວແນວເນາະ ພື້ນປູນ ພື້ນຊີມັງຫັ້ນນະ. ສ່ວນທີ່ເຫຼືອກໍເປັນທາງລາດຢາງແລ້ວ. ຈຸດນີ້ເປັນທາງຊັ້ນເທິງພີ່ນ້ອງ ທາງລຽບແຄມງື່ມ ນີ້ເດ້. ເບື້ອງຂວາເຮົາກໍຈະເປັນອີກຊັ້ນລຸ່ມ ເປັນຮ້ານອາຫານຂອງອຸ່ນຄຳ ສີແດງໆ ປະມານນີ້ເລີຍ ພໍດີເຕັມ. ໂຊນນີ້ກໍເປັນໂຮງແຮມທີ່ວ່າຢຸດການນຳໃຊ້ຊົ່ວຄາວຫັ້ນຕິ. ມາເຖິງຈຸດນີ້ເນາະ ການທາງຂອງເຮົານະ ສະຫຼຸບແລ້ວມາຮອດຈຸດນີ້ພີ່ນ້ອງ ໂຕນີ້ມັນເປັນພື້ນຊີມັງ ເປັນພື້ນຊີເມັນ ກໍເລີຍບໍ່ຈຳເປັນຕ້ອງໄດ້ລາດຫັ້ນນະ. ສ່ວນທາງດ້ານລຸ່ມຈຸດນີ້ກະລົງໄປຫາເຮືອນແພ ຫຼືວ່າລົງທ່າບັກເກົ່າ ແຕ່ສະໄໝດຶກດຳບັນພຸ້ນແຫຼະ ທ່າແພໂຕນີ້ນະ ທ່າບັກ ກໍຖືວ່າເພິ່ນກໍສຳເລັດປູເປັນທີ່ຮຽບຮ້ອຍເດ້ພີ່ນ້ອງ. ນີ້ ງາມຂຶ້ນໄປປຶບ ທາງເສັ້ນນີ້ກໍແລ່ນຂຶ້ນໄປພຸ້ນແຫຼະ ຈົນເຂດບ້ານທ່າງ່ອນ ໄປໂຮງໝໍທ່າງ່ອນເຮົາພຸ້ນແຫຼະພີ່ນ້ອງ. ດຽວເຮົາມາເບິ່ງພາບລວມໆ ພີ່ນ້ອງ ໄລ່ລົງໄປຈາກນີ້ແຫຼະ ໜ້າໂຮງໝໍນີ້ເລີຍ ເບິ່ງຄວາມສວຍງາມຂອງເສັ້ນທາງກ່ອນແປັບໜຶ່ງ. ສະບາຍແລ້ວພີ່ນ້ອງເອີຍ ງາມບໍ່? ລຽບກິບລະບາດ ກໍຍັງເຫຼືອແຕ່ເກັບໂຕເປັນລິມທາງ ເກັບໂຕເປັນໄຫຼ່ທາງນັ້ນເອງເນາະ. ກໍຍັງເຫຼືອຢູ່ໜ້ອຍໜຶ່ງ ປະມານ 50 ຫຼື 60 ເຊັນນີ້ແຫຼະ ທາງໄຫຼ່ທາງ. ຕອນນີ້ທາງວິຊາການເພິ່ນກຳລັງພັກຜ່ອນ ພໍດີສົບຈັງຫວະພັກທ່ຽງ ສຳເລັດພາຍໃນຮ່ອມສອງຮ່ອມຫັ້ນ ລະກະພໍດີທ່ຽງ ພັກທ່ຽງ. ຫຼັງຈາກຊ່ວງບ່າຍເພິ່ນກໍຈະມາຕໍ່ຈຸດນີ້ເນາະ. ໂອ້ ລົດເກດ ລົດສະແຕັກນ້ຳເພິ່ນກໍຍັງຈອດໄວ້ນີ້ຢູ່ເດ້ ເດ້ ຍັງເຫຼືອຢູ່ນີ້ ດຽວອີກຈັກໜ້ອຍເພິ່ນກໍຈະມາເກັບ ກໍຖືວ່າສຳເລັດເສັດສິ້ນສຳລັບເສັ້ນທາງບ້ານທ່າງ່ອນເຮົາ ສະດວກສະບາຍແລ້ວບາດນີ້ ສະອາດສວຍງາມພີ່ນ້ອງເອີຍ. ມັນເປັນເສັ້ນທາງຮ່ອມພີ່ນ້ອງເອີຍ ສ່ວນຫຼາຍກໍຈະເປັນລົດປະຊາຊົນພາຍໃນໝູ່ບ້ານ ແລ້ວກໍຈະມີລົດຄະນະທົວແດ່ເນາະ ທີ່ວ່າເພິ່ນນຳໃຊ້ທາງເສັ້ນນີ້ ເພື່ອຈະລົງໄປຮັບປະທານອາຫານຢູ່ເຂດເຮືອນແພ ຢູ່ທາງຂົວ ສົ້ນຂົວແມ່ນ້ຳເງິນພຸ້ນແຫຼະ ກໍມີແຕ່ປະມານນັ້ນ. ສ່ວນລົດດຳ ລົດ 10 ລໍ້ ລົດ 12 ລໍ້ ລົດ 22 ລໍ້ແບບນັ້ນຫັ້ນ ບໍ່ອີ່ຫຼີເພິ່ນກໍບໍ່ໄດ້ມາທາງເສັ້ນນີ້ ນອກຈາກວ່າມີລົດຂອງພໍ່ແມ່ປະຊາຊົນທີ່ວ່າຕ້ອງການຫີນຊາຍມາສ້ອມບ້ານແປງເຮືອນ ກໍຈັ່ງຊິມີລົດດຳມາແບບນັ້ນນະ. ແຕ່ວ່າທ່ຽວຕະຫຼອດໝົດມື້ຫັ້ນບໍ່ມີເນາະ ມີສະເພາະລົດເບົາ ລົດເກັງ ລົດກະບະ ແບບນັ້ນນະ. ສຳລັບເສັ້ນທາງຮ່ອມທາງລາດຢາງແບບນີ້ນີ້ ຄືຊິກຸ້ມດົນຢູ່ດອກພີ່ນ້ອງ ເພາະວ່າບໍ່ມີລົດໃຫຍ່ແລ່ນຜ່ານນັ້ນເອງເນາະ. ກໍຢູ່ໃນຊ່ວງລະຫວ່າງພັກທ່ຽງພຸ້ນ. ເກັບສຳເລັດຮ່ອມທີ່ວ່າສຳເລັດມາມື້ກີ້ນັ້ນເອງເນາະ ຄືຮ່ອມນີ້ ສຳເລັດລຽບຮ້ອຍແລ້ວ ຍັງເຫຼືອແຕ່ງານເກັບເທົ່ານັ້ນ. ນີ້ຫົວໜ້າພວກຜົມ ເອົາ ເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ. ນີ້ຊິໄປແບບນີ້ເລີຍ ສຳລັບງານເກັບງານລາຍລະອຽດໂຕລິມທີ່ວ່າເພິ່ນບໍ່ທັນແລ້ວຫັ້ນເນາະ. ໂອ້ ສະອາດຈົບງາມເຂດບ້ານທ່າງ່ອນພີ່ນ້ອງ. ນີ້ພີ່ນ້ອງເຮົານີ້ຂອງແທ້ ກຳໃດມັນເປັນແຊັກສາມແຍກແບບນັ້ນເນາະ ເອົາລົງຕື່ມ ມາ ຂໍຍາວໆເລີຍ. ນີ້ ໂອ້ ຂໍແບບປະທັບໃຈເລີຍ ຫວານຈຽບເລີຍພີ່ນ້ອງເອີຍ ເຂດບ້ານທ່າງ່ອນເຮົານີ້. ໄປ ຍາວຢຽດເລີຍພຸ້ນແຫຼະ ພຸ້ນແຫຼະ ຍາວ ເພິ່ນກໍຈະເກັບລາຍລະອຽດໄປຈົນຮອດໂຄ້ງໂຮງໝໍໄປແລ້ວພີ່ນ້ອງ. ໂອ້ ຕໍ່ໜ້າໂຮງໝໍພຸ້ນແຫຼະ ໃນຂອບເຂດເພິ່ນໄດ້ວຽກມາເນາະ. ເອົາ ດຽວໄປຕິດຕາມຊ່ວງຕອນເທຊັ້ນທີສອງອີກເທື່ອໜຶ່ງພີ່ນ້ອງ. ສຳລັບຄລິບນີ້ກໍພຽງສ່ຳນີ້ແຫຼະ. ຫຼັງຈາກນີ້ແຫຼະເພິ່ນກໍຈະມາປູອີກເປັນຊັ້ນທີສອງນີ້ພີ່ນ້ອງ. ຄິດວ່າບໍ່ໜ້າຈະເກີນ ເພາະວ່າມື້ກີ້ເຂົາຖາມເພິ່ນ ບໍ່ເກີນເດືອນໜຶ່ງເນາະ ອີກບໍ່ເກີນ 1 ເດືອນແລ້ວເພິ່ນຈະມາປູເປັນຊັ້ນທີສອງ ຈະເປັນຫີນກ້ອນນ້ອຍໆນະ. ຊັ້ນທີສອງຈະເປັນຫີນລະອຽດກວ່ານີ້ ແລະຈະຈົບງາມກວ່ານີ້. ສຳລັບເສັ້ນທາງລົງທ່າ ຕົວນີ້ທາງລົງບັກເພິ່ນກໍຮຽບຮ້ອຍແລ້ວ. ພາທຸກທ່ານມາເບິ່ງຈົນສຸດເສັ້ນທາງທີ່ວ່າເພິ່ນກຳລັງສ້າງຫັ້ນເນາະ. ເອົາ ຄລິບວິດີໂອເຮົາກໍພຽງເທົ່ານີ້ພີ່ນ້ອງເອີຍ. ຂອບອົກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ຂໍໃຫ້ມີຄວາມສະໜຸກສຸກສຳລານກັບການມາຫຼິ້ນມາທ່ຽວຢູ່ຂອບເຂດບ້ານທ່າງ່ອນເຮົາເດີພີ່ນ້ອງເອີຍ. ສຳລັບທ່ານໃດທີ່ວ່າມາພັກຜ່ອນ ມາລ່ອງແພຕ່າງໆຫັ້ນນະ ຂໍໃຫ້ຢູ່ລອດປອດໄພ ສຸຂະພາບແຂງແຮງ ລ່ຳລວຍຮັ່ງມີທຸກຄົນ. FC ທຸກທ່ານ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ທຸກປະເທດທີ່ຮັບຟັງ ຮັບເບິ່ງ ທີ່ຮັບຊົມກັບຊ່ອງປາວີພີ່ນ້ອງເອີຍ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.